ນົກ ໄຂ່ແລ້ວພີ່ນ້ອງ ໄຂ່ແລ້ວພີ້ ໄຂ່ ເຫັນບໍ່ ສ່ຳໄຂ່ປາ ສ່ຳໄຂ່ໄກ່ເນາະ. ໂອ້ ມັນຢູ່ກ່ອນເຊີຍ ກົກໄມ້ໂຕນີ້ມີ ໂອ້ ກົກໄມ້ ສ່ຽວ ມຶງໄປພົກຍິງໂລດສ່ຽວ ບອກອະນຸລັກມັນເນາະ ເອົາໄວ້. ໂອ້ ມີແຕ່ສວນກາເຟພີ່ນ້ອງ ກັບສ່ຽວມື້ນີ້ກໍເມື່ອຍ ໄດ້ໜູເນົ່າໂຕໜຶ່ງ. ເລາະປ່າເລາະດົງມື້ນີ້ໄປ ຊິພາໄປເລາະນຳກັນພີ່ນ້ອງ ວ່າແບບເອົາບັນຍາກາດເຂດປາກຊ່ອງນີ້ ອາກາດຊິເປັນຈັ່ງໃດ ແລະການຜະລິດແຕ່ລະບ້ານແຕ່ລະບ່ອນນີ້ເປັນຈັ່ງໃດ ໄປເບິ່ງນຳກັນ. ບ່າວມຸກຊິພາໄປເລາະເບິ່ງ ແລ້ວກໍເລາະຍາມກັບໄປນຳ. ມັນກໍຮູ້ສຶກເມື່ອຍແດ່ ໄປກັບສ່ຽວບຸນຈັນເພິ່ນ ເພິ່ນກໍຍ່າງເບິ່ງກັບ ຫັນໃຈບໍ່ຕິດເລີຍພຸ້ນ ກະເລັນເນົ່າ. ສ່ຽວບຸນຈັນ ສ່ຽວເພິ່ນພາໄປຢາມກັບ ມື້ນີ້ເພິ່ນໃສ່ກັບຊ້ຳ. ຈັກມື້ແລ້ວສ່ຽວ ມຶງໃສ່ກັບ? ຮະ? ສາມມື້ ສີ່ມື້ແຫຼະ. ມື້ນີ້ພາໄປເບິ່ງນຳກັນເດ້. ບ່າວມຸກມາເຂດປາກຊ່ອງນີ້ ເຂດບ້ານໜອງສູງ ເມືອງປາກຊ່ອງ ແຂວງຈຳປາສັກ. ເຫັນບໍ່? ທຳມະຊາດບັນຍາກາດສວນກາເຟນີ້ມ່ວນເນາະ. ຢູ່ເຂດນີ້ມ່ວນກັບບັນຍາກາດສວນມ່ອນເນາະ ສວນກາເຟພີ້ ກຳລັງເນາະ. ຝົນຕົກສາມສີ່ເທື່ອລະເຂດນີ້ ແຕ່ວ່າເຂດບ້ານບ່າວມຸກນີ້ ໂອ້ຍ ຫານ້ຳຝົນພໍຢອດຍັງບໍ່ມີ ບໍ່ທັນມີ. ເອົ້າ ແມ່ກໍໂທມາ ຝົນບໍ່ໄດ້ຕົກ. ບໍ່ ແຖວພຸ້ນກໍຍັງຕົກ ຕົກແດ່ເດ້ ແຖວບ້ານໂພນ ແຖວຫຍັງນີ້ເດ້ ເຫັນບໍ່? ມີແຕ່ປ່າໄມ້. ໄປຢາມເບິ່ງກັບໝໍສ່ຽວໃສ່ປະ ຊິໂຊກຊິໝານບໍ່ ເພິ່ນວ່າມື້ນີ້ ຄັນໂຊກໝານຊິໄດ້ມີແນວແກ້ມ ເພິ່ນວ່າ. ພີ້ ເຫັນບໍ່? ມີແຕ່ສວນ ມີແຕ່ມ່ອນແຖວນີ້ ມີແຕ່ປ່າກາເຟ. ແຕ່ວ່າກະເສັ້ນທາງມັນກະຫຍຸ້ງຍາກໜ້ອຍໜຶ່ງ ກໍຊິຂຶ້ນພູລົງເຂົາເນາະ. ຖ້າເບິ່ງນຳກັນວ່າຮອດສວນສ່ຽວປະມານຢູ່ຈັກແມັດ ແລ້ວກໍໄປຢາມເບິ່ງສ່ຽວສວນເພິ່ນ ສວນກາເຟເພິ່ນປູກປີກາຍ. ໂອ້ຍ ບໍ່ມີສວນ ມີແຕ່ທາງ. ໂຕໂສດຫັ້ນບໍ່ເຊື່ອດອກ ໂຕໂສດຫັ້ນ ຢ່າສຸໄປອັນເຊື່ອລາວເດີ ວ່າໂສດຫັ້ນ ບໍ່ແມ່ນ ບໍ່ໄດ້ໂສດດອກ. ເພ ຈະເບິ່ງພູເຂົາ ເບື້ອງນັ້ນເປັນພູ. ໂອ້ ຫັ້ນສວນພໍ່ຂຽວເນາະ. ໂອ້ ສວນພໍ່ຂຽວ ຕອນປີນັ້ນເຂົາໄປເອົາລຳມັນພາກພູເບື້ອງຫັ້ນ ເຫັນບໍ່ພີ່ນ້ອງ? ເຫັນບໍ່? ບ່າວມຸກຊິຊູມໃຫ້ກ້ອງ ຊູມກ້ອງໃຫ້ເຫັນພຸ້ນ ພາກເບື້ອງນັ້ນ. ແຕ່ວ່າສ່ວນຫຼາຍໄປທາງບ້ານອັນນັ້ນ ບ້ານຫຼັກຂາວ ມັນຊິຖືກພາກເບື້ອງນັ້ນ ພູເບື້ອງນັ້ນເດ້. ພາບບັນຍາກາດນີ້ ອັນນີ້ນະບໍ່ດິນມຶງສ່ຽວ? ໂອ້ ນີ້ດິນບຸນຈັນລັດຕະນະ ບຸນຈັນທັດສະນະ ລາວກໍປູກກາເຟແຕ່ປີກາຍແຫຼະ ແຕ່ວ່າກາເຟເພິ່ນກໍບໍ່ທັນໄດ້ຂຶ້ນປານໃດ ຫຍ້າເພິ່ນບໍ່ທັນໄດ້ຖາງຫຍ້າ. ອັນນີ້ຕູບລາວເນາະ. ໂອ້ ຕູບລາວ. ໂອ້ ຈະໄດ້ສ່ຽວ ຕູບເພິ່ນກໍຫາເຮັດຖຽງຄັກໆຕິເວີຍ. ມຶງກໍແນມມາທາງນີ້ສ່ຽວ. ອ້າວ ຈະໄດ້ມາຝາກ ປີໜ້າມາຊ່ອຍເດີ. ໂອ້ ຊ່ອຍເຮັດຕູບເຮັດຖຽງ ເຮັດຕູບເພິ່ນນະ. ໃຊ້ໃຜມາຊ່ອຍນີ້? ໃຫ້ມືກ້ອງ. ໂອ້ ມືກ້ອງ ໄດ້ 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 ຂໍແຕ່ວ່າໄມ້ອັນນີ້ເດ້ ໄມ້ອັນນີ້ກໍປ້ຳໄດ້ ໄມ້ອັນນີ້ເຮັດຖຽງ. ຫາກແກ່ນ ແກ່ນໄດ້ໄມ້ຕົວນີ້. ຄັນຕອນດິບນີ້ໄດ້ງ່າຍ ຈະເລື່ອຍ ຄັນວ່າ ຄັນຈະປະແຫ້ງນີ້ ບໍ່ນະ ດິບມາແລ້ວມັນກັດໂສ້ ບໍ່ ບໍ່ ມັນເປືອກມັນກັດ ບໍ່ແມ່ນແກ່ນ. ຄັນຈະປະແກ່ນ ອັນນີ້ເປືອກ ນີ້ແກ່ນ ແກ່ນແຮ່ງຍາກອີກ. ມັນໄດ້ກິນໂສ້ຄືກັນ ໄມ້ອັນນີ້ ໄມ້ໝາກມີ້ປ່າ. ອັນນີ້ເພິ່ນໄດ້ມັກໄມ້ຫຼາຍຕົ້ນ ຄັນລາວຊິເຮັດປູກຖຽງ ປູກຮອດເຮືອນຍັງໄດ້. ເດ້ ສອງຕົ້ນຍັງ ຈະເບິ່ງບັນຍາກາດສວນມ່ອນເພິ່ນ ໂອ້ ອຸດົມສົມບູນ. ສ່ຽວບຸນຈັນ ລັດຖະນະ ເພິ່ນອຸດົມສົມບູນ ປ່າໄມ້ ຈະເບິ່ງ ສະເພາະຖຽງຢູ່ນີ້ ນີ້ຫຼັງໃຫຍ່ກໍໄດ້ນະ ໄມ້ຢູ່ໃນນີ້ ຂໍແຕ່ມີມືຈັກ. ຈັກແປງແລ້ວບໍ່ ຈັກຫັ້ນ? ແປງແລ້ວ. ອ້າວ ບັດມັນທາງລຸ່ມມັນຂອງຜູ້ອື່ນເນາະ? ເອີ ຂອງເຂົາ. ໂອ້ ນີ້ແຫຼະ ນີ້ ອັນນີ້ກາເຟເກົ່າເນາະ? ເອີ ແມງມັນເປັນ ອໍ ປີໜ້າກໍໄດ້ເກັບ. ໝູ່ກໍໄດ້ວິທີການປູກເພ ສວນມັນ ເຂົາເຈົ້າບໍ່ທັນໄດ້ໂກ ເຫັນບໍ່? ທົ່ງສຸຍຢູ່ລຸ່ມເດີ ບ້ານທົ່ງສຸຍ ພີ່ນ້ອງບ້ານທົ່ງສຸຍຊິແມ່ນ ແມ່ນທາງລຸ່ມ ທາງນີ້ເປັນເສດຄົດ ບ້ານເສດຄົດນ້ອຍເນາະ ທົ່ງສຸຍຢູ່ລຸ່ມ ລາຄາຢູ່ ໄປ ໄປຢາມກັບທາງໃດໄປ. ໂອ້ ລຳມັນເຈົ້າຢູ່ນີ້ງາມຊຽວເນາະ. ແຕ່ວ່າໂຕນີ້ຈະປະໃຫ້ເຈົ້າ ຊຸມນີ້ນະ. ອ້າວ ໂຕມັດໂຕນີ້ຫວາ? ເຂົາກໍບໍ່ໂທຫາໝູ່. ຕາຍ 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 ລຳມັນພີ່ນ້ອງບັກງາມໆນີ້ ມັນໃຫ້ຜູ້ອື່ນໝົດນີ້ ນີ້ ບ່າວມຸກໃຫ້ພີ່ນ້ອງເບິ່ງນີ້ ນີ້ ພີ້ລຳມັນເພິ່ນ. ໂອ້ ແຮ່ງພັນຂຽວເດ້ ເຮີ້ ລຳມັນເພິ່ນມັດໄວ້ ສຸດທ້າຍເພາະວ່າເພິ່ນບໍ່ມີ ສຸດທ້າຍເພິ່ນວ່າມີ ຜູ້ອື່ນມາຂໍກ່ອນ. ໂອ້ ຕາຍແລ້ວ ຊິແມ່ນ ອັນນີ້ກໍມີແຕ່ ແນມທາງໃດກໍມີແຕ່ສວນປ່າກາເຟ. ນີ້ ສວນກາເຟເຂົາເຈົ້າ ງາມອັນນີ້ພີ່ນ້ອງ. ໂອ້ ບໍ່ໃຫ້ເວົ້າເລີຍປີໜ້າພີ່ນ້ອງ ປີໜ້າມັນເຂົາຈະເກັບເນາະ ໝາກຕິດໝົດໃນ ຝົນຕົກສາມສີ່ເທື່ອແລ້ວ ເຂດປາກຊ່ອງ ກາເຟເຫັນ ແນງກຳລັງປົ່ງໃໝ່ ງາມເດ້ ຈະເບິ່ງໝາກນີ້. ນົກແລວໃຫຍ່ມັນຢູ່ໃນ ຢູ່ໃສ? ນີ້ ຂ້ອຍຍ່າງຈົນເຫັນມັນອອກຕະໂກນ ຂ້ອຍບໍ່ຢາກເອົາແບບມັນມີລູກນະ ບໍ່ແມ່ນລູກກໍໄຂ່ມັນມີ ຂ້ອຍບໍ່ຢາກເອົາ. ສວນໝາກ ແຕ່ລຸ່ມສອດທາງເທິງ ມື້ນີ້ ໂອ້ ບໍ່ເຄີຍມາທາງນີ້ ແລ້ວໝໍສ່ຽວບຸນຈັນພາເລາະ. ຫາ? ເອີ ຂາປັ່ນນັ້ນບໍ່ເຄີຍຍ່າງ ເພິ່ນຍ່າງໄດ້ເສີຍເດ້ ເພິ່ນໄວກວ່າ. ອັນນີ້ເສັ້ນທາງລົດຊິງ ລົດກຳນັນ ລົດຈັກກໍໄປໄດ້ ທາງສວນ ນັບແຕ່ບ້ານມາຮອດນີ້ປະມານຢູ່ ໄດ້ປະມານ 6-7 ກິໂລເນາະ. ໂອເຄ ຂ້ອຍສະອອນໂຕກາເຟເຂົາເນາະ ທຳມະຊາດເນາະ ແຕ່ວ່າເຂດນີ້ອຸດົມສົມບູນ ຝົນຟ້າອາກາດຊ່ຳພໍດີ ຕົກແຕ່ຕົ້ນປີ. ມີເສືອນົກພຸ້ນນະ. ໂອ້ ແມ່ນີ້ກໍມີໝົດເນາະ ແຕ່ລະບ່ອນນະ. ແມ່ນີ້ຄັນຈັບກົກກາເຟ ກົກກາເຟຢາກລົ້ມເຫຼວເລີຍເດ້. ອັນນີ້ເປັນປ່າອັນນັ້ນ ປ່າໝາກແໜ່ງພີ່ນ້ອງ ປ່າໝາກແໜ່ງນີ້ເນາະ. ໂອ້ ພີ່ນ້ອງ ກົກໝາກແໜ່ງບັກໃຫຍ່ພີ້. ບັດຍາມໝາກມັນຊິບໍ່ໄດ້ສ່ຳກຳປັ້ນບໍ່ເນາະ. ນີ້ຄືປ່າກ້ວຍ ປ່າໝາກແໜ່ງ ໝາກແໜ່ງງາມເດ້ ໝາກແໜ່ງ ໄປເບິ່ງເປັນລຳຕົ້ນ ລຳ ໄປຕໍ່ ໄປຢາມແຕ້ມໃໝ່. ນັ້ນລະ ເພິ່ນວ່າກັບເດີນ 20 ປາຍກວ່າຫຼັງ ມື້ນີ້ຂາລອຍແລ້ວຍ່າງໝໍສ່ຽວ. ໂອ້ ຄັນບໍ່ແມ່ນໝໍສ່ຽວນີ້ບໍ່ຍ່າງນຳນັ້ນ ຈະເປັນໝໍສ່ຽວ ຊິເພາະກັບມັນຫຼັງໜຶ່ງ ກໍບໍ່ແມ່ນທຳມະດາການຍ່າງນີ້. ເປັນຖ້ຳ ເປັນພະລານຫີນ ໂອ້ ພີ່ນ້ອງ ໂພດໂທເລີຍເນາະ ເປັນພະລານຫີນ ເປັນພູເຂົາ ຂຶ້ນຈະໄດ້ເວີຍ ຖືກບໍ່? ຍັງທັນໄດ້ກໍຍັງຖືກເອົາດີ. ສ່ວນຫຼາຍມີແຕ່ເນົ່າເນາະ ຖືກກັບນະ ໃສ່ປະເສຍເໝີ. ເປັນພະລານຫີນ ກະແຕບໍ່? ໂອ້ ເນົ່າໝົດລູກກະແຕພີ່ນ້ອງ. ລູກອີ່ຫຍັງ? ບໍ່ແມ່ນກະແຕນະ ກະເລັນ ກະເລັນ. ເອົ້າ ໂອ້ ສາມສີ່ມື້ມາຢາມມື້ນີ້ກໍ ໂອ້ ຈົນເນົ່າ. ເຮີ້ຍ ມຶງບໍ່ຫ້າງບໍ່ກັບຫັ້ນ? ມັນເນົ່າ ມັນເນົ່າໄດ້ຊິກິນຫວາ? ໂອ້ ປາແດກໜູ ເອົາ ໂອເຄ ໂອເຄ ເອົາ ໄປແຕ້ມໃໝ່ເນາະ ບາງເທື່ອມີແຕ້ມໂຕບໍ່ເນົ່າໄປ.